ພວກນ້ອງຢູ່ນະຄອນຫຼວງນີ້ບໍ? ພວກນ້ອງຢູ່ນະຄອນຫຼວງນີ້ຫວາ? ແມ່ນ ສາວລາວ ສາວລາວ. ໂອ້ ຕ້ອງໄດ້ແຕ່ງໂຕເປັນຊຸດແບບຊີ້ມານີ້ງາມແຮງພີ່ນ້ອງ ເປັນແຕ່ງຊຸດແບບຊີ້ງາມແຮງ. ໂອ້ ຕິດຕາມເພຈອ້າຍແດ່ເດີ. ຝາກເພຈອ້າຍແດ່ ຕຽງຄຳນາກາຍ ເປັນຕົວໄທ. ໂອເຄ ໂອ້ຍ ເອົ້າ. ນີ້ເນາະພີ່ນ້ອງ ນີ້ກະຊິເປັນອີກຊຸດໜຶ່ງຢູ່ທາງໜ້າທາງເຂົ້າເນາະ ຈະເປັນຮູບແກະສະຫຼັກຊ້າງ. ນີ້ຈະເປັນຮູບແກະສະຫຼັກຊ້າງ ທີ່ເພິ່ນແກະສະຫຼັກໄວ້ເນາະ. ໂຊນນີ້ຖືວ່າມີແຕ່ຊ້າງລ້ວນໆເລີຍເນາະ. ຊ້າງ. ເຮົາມາເບິ່ງທາງນີ້ ຈະເປັນຄ້າຍໆກັບລິງເນາະ ຄ້າຍໆກັບລິງ. ທາງລົງກໍຈະເປັນຊ້າງ. ສຸດຍອດເລີຍເນາະ ຄວາມຍິ່ງໃຫຍ່ອະລັງການຢູ່ຈຸດນີ້. ເບິ່ງພີ່ນ້ອງ ຖືວ່າທຸກຄົນທີ່ມານີ້ນະ ຖ້າຢາກສວຍໆງາມໆ ຕ້ອງໄດ້ແຕ່ງກາຍ ໂດຍສະເພາະແມ່ນຜູ້ຍິງນະເນາະ ທີ່ມັກຖ່າຍຮູບນີ້ ໂອ້ ແຕ່ງກາຍແບບເປັນເຈົ້າຍິງເຈົ້າຊາຍມາເລີຍ. ມັນມີຫຼາຍໂຊນ ຕົວນີ້ຈະເປັນຫ້ອງໂຖງໃຫຍ່ທີ່ປະດັບດ້ວຍເສົາປະມານເກົ້າເສົານະພີ່ນ້ອງເນາະ ເປັນເສົາຄ້ຳກາງຫ້ອງໂຖງນີ້ເກົ້າເສົາ ສວຍງາມແຮງຂະໜາດເລີຍ. ຍອດກັບການຕົບແຕ່ງ. ດຽວເຮົາຂຶ້ນຊັ້ນເທິງເນາະ ຈຸດນີ້ເພິ່ນຊິໃຫ້ປົດເກີບຂຶ້ນໄປ. ຕົວນີ້ຊິເປັນສິລະປະແກະສະຫຼັກເລີຍເນາະ. ລາຍແກະສະຫຼັກຈາກໄມ້ລ້ວນໆເລີຍ. ແກະສະຫຼັກ. ແກະສະຫຼັກຕົວນີ້ແຮງຄັກເນາະ. ຈັກແມ່ນມີອີ່ຫຍັງຕໍ່ອີ່ຫຍັງແດ່ຢູ່ນີ້ ສູນລວມ ມີຫຍັງແດ່ນີ້ ສູນລວມທົ່ວປະເທດລາວໄດ໋ນີ້ເນາະ. ແມ່ນເບິດນີ້ພີ່ນ້ອງ ສູນລວມທົ່ວປະເທດລາວເລີຍ. ໄມ້ຫຍັງ ໄມ້ເກືອ. ຊ້າງປີນຂຶ້ນພູເຂົາ. ເບິ່ງ ສຸດຍອດເລີຍພີ່ນ້ອງ ເປັນຮູບຊ້າງເນາະ ທີ່ກຳລັງປີນ ພາລູກເພິ່ນປີນຂຶ້ນເທິງພູນີ້ເນາະ. ຈິນຕະນາການສຸດຍອດ. ໄປ ຍັງມີຫຼາກຫຼາຍ ໂອ້ ຫຼາຍແຮງພີ່ນ້ອງ. ຕອນນີ້ຫໍພິພິທະພັນແກະສະຫຼັກໄມ້ເນາະ ກໍມີຊິ້ນນ້ອຍຊິ້ນໃຫຍ່ ຕາມຂະໜາດຂອງໄມ້ເນາະ ເປັນໄມ້ທີ່ ຄັນຊິວ່າລະ ໄມ້ທີ່ເປັນໄມ້ເສດເນາະ ຢ່າງເຊັ່ນ ຄືນີ້ກະຊິເປັນຂອນໄມ້ທີ່ຖືກກັດເຊາະມາ ແຕ່ເພິ່ນກະຍັງມີຈິນຕະນາການໃນການເອົາມາແກະສະຫຼັກໃຫ້ພວກເຮົາໄດ້ເບິ່ງໄດ້ຊົມ. ງາມແຮງພີ່ນ້ອງ. ມີແຕ່ຊ້າງເນາະ ໂຊນນີ້ ເພາະວ່າສ່ວນໃຫຍ່ກະປະເທດລາວກະຊິເປັນອານາຈັກລ້ານຊ້າງເນາະ. ເບິ່ງ ເພິ່ນຈະແກະສະຫຼັກຕາມຮູບລັກສະນະຂອງໄມ້ ຢ່າງເຊັ່ນ ຕົວນີ້ກະເບິ່ງປານີ້ພີ່ນ້ອງ. ນີ້ກໍຊິເປັນພະຍານາກ ຕາມຄວາມເຊື່ອຂອງຄົນລາວເນາະ ກໍພະຍານາກນີ້ແຫຼະເປັນສັດທີ່ສັກສິດປະເສີດສຳລັບຄົນລາວ ເພິ່ນກໍຈະມີການບູຊາພະຍານາກເນາະ ຄັນຊັ້ນແລ້ວຕາມຄວາມເຊື່ອແລ້ວກໍຈັ່ງມີພະຍານາກຢູ່ໃນເກືອບວ່າທຸກບ່ອນໃນປະເທດລາວເລີຍ. ແລ້ວຖ່າຍໃຫ້ງາມ. ອີກໂຊນໜຶ່ງ ອີກໂຊນໜຶ່ງພີ່ນ້ອງ ບາດນີ້ ທາງນີ້ຊິເປັນໂຊນໃຕ້ດິນ. ໄປ ໂຊນທາງນີ້ກະຊິເປັນໂຊນແກະສະຫຼັກພະພຸດທະຮູບແດ່ເນາະ. ໂອ້ ຫຼາຍໂຊນອີ່ຫຼີ ສຸດຍອດເລີຍພີ່ນ້ອງ. ດຽວເຮົາເລາະເບິ່ງຕໍ່. ໂອ້ ຫຼາຍຈຸດຫຼາຍບ່ອນອີ່ຫຼີເນາະ. ຕົວນີ້ ໂຊນທາງນີ້ຊິເປັນໂຊນທີ່ຍິ່ງໃຫຍ່ອະລັງການແຮງ. ບໍ່ແມ່ນຜູ້ສາວ ນີ້ເພິ່ນເອີ້ນນາງຟ້າ ແມ່ນບໍ່? ພວກນ້ອງຢູ່ນະຄອນຫຼວງນີ້ບໍ່? ພວກນ້ອງຢູ່ນະຄອນຫຼວງນີ້ຫວາ? ແມ່ນ ສາວລາວ ສາວລາວ. ໂອ້ ຕ້ອງໄດ້ແຕ່ງໂຕເປັນຊຸດແບບຊີ້ມານີ້ງາມແຮງເນາະ. ເປັນແຕ່ງຊຸດແບບຊີ້ງາມແຮງ. ໂອ້ ມາດຸບໍ່ນ້ອງ? ເທື່ອທີສອງ ເທື່ອທີສາມ ສອງ. ອ້າຍເທື່ອແລກ ແນະນຳອ້າຍແດ່ວ່າໄປໂຊນທາງໃດແດ່ຈັ່ງງາມ? ໂຊນທາງນີ້ເລີຍແມ່ນບໍ່? ອັນນີ້ເລີຍ ຍິ່ງໃຫຍ່ອະລັງການເນາະ. ແມ່ນ ແລ້ວກໍຂຶ້ນໄປນີ້ແລ້ວຊ້າຍມັນງາມ. ຂໍຖາມຊື່ໄດ້ບໍ່? ຊື່ນ້ອງຫັ້ນນະ? ອອນລີ ອອນລີ. ອໍ ສາວວຽງຈັນ. ໂອ້ຍ ຝາກຕິດຕາມເພຈອ້າຍແດ່ເດີ ຝາກເພຈອ້າຍແດ່. ຕຽງຄຳນາກາຍ ເປັນຕົວໄທ. ໂອເຄ ໂອ້ຍ ເອົາ ບ່າວ ພິມໃຫ້ແດ່. ໃຫ້ເພິ່ນຝາກໄປ. ລາວ ຕົວໄທ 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 ພິມເລີຍ. ໂອ້ ງາມແຮງ ໜ້າຮັກ ໜ້າຮັກ. ຄອນລີ ຄອນລີ ໜ້າຮັກ ໜ້າຮັກ. ເປັນຄົນຢູ່ຕົວນະຄອນຫຼວງເລີຍ ຫຼື? ສັນຍານ ໂດຍ ເອົາ ສັນຍານຫາຍ. ແມ່ນ ເນັດຊ້າ. ຕົວນີ້ແຫຼະນ້ອງ ເພຈຕົວນີ້ແຫຼະ ຝາກແດ່ເດີ. ອ້າຍຂໍອະນຸຍາດເອົາລົງເພຈເດີ ແຊແດ່ເດີ. ໂດຍ ໂດຍ ໂດຍ. ໂອ້ ໜ້າຮັກ ໜ້າຮັກຫຼາຍ ໜ້າຮັກແຮງ. ເອົາ ຕໍ່ພີ່ນ້ອງເຮົາ ດຽວເຮົາມາເບິ່ງ ເຮົາມາເບິ່ງຮູບແກະສະຫຼັກໄດ໋. ຢ່າລືມເປົ້າໝາຍເຮົາ. ເອົານີ້ພີ່ນ້ອງ ສວຍງາມເນາະພີ່ນ້ອງເນາະ. ກະເປັນຮູບແກະສະຫຼັກທີ່ສວຍງາມແຮງ. ແນວພາບໂດຍລວມໆ ກະໂຊນທາງນີ້ນີ້ ຄ້າຍໆກັບຈະເປັນໂຊນວັດ ແລ້ວກະພະພຸດທະຮູບເນາະ ໂຊນທີ່ເປັນແບບຄ້າຍໆກັບວ່າເປັນສິ່ງສັກສິດຕ່າງໆ ແມ່ນຢູ່ໂຊນນີ້ຈຸດນີ້ເບິດ. ສ່ວນໃຫຍ່ຈະເປັນພະພຸດທະຮູບເນາະ ວ່າເພິ່ນກະຕັ້ງເປັນຈຸດເປັນຈຸດໃຫ້ພວກເຮົາໄດ້ທ່ຽວຊົມເນາະ. ຖ້າວ່າຢາກເບິ່ງລະອຽດອີ່ຫຼີນີ້ ເອົາຈຽງຄຳຄິດວ່າໜ້າຈະໃຊ້ເວລາຍາວນານສົມຄວນເລີຍລະ ໃນການເລາະເບິ່ງຈິນຕະນາການແຕ່ລະຮູບ ແຕ່ລະຢ່າງນີ້ ຖືວ່າຈິນຕະນາການຍິ່ງໃຫຍ່ອະລັງການສຸດຍອດອີ່ຫຼີພີ່ນ້ອງ. ຖ້າວ່າຢາກລະອຽດນີ້ຄືຕ້ອງມີເວລາມາເບິ່ງມາຊົມແຕ່ລະຮູບ ແຕ່ລະພາບ ແຕ່ລະສິລະປະ ສຸດຍອດອີ່ຫຼີ. ນີ້ຄືສິລະປະສີໄມ້ລາຍມືລາວເນາະ ເຊິ່ງເປັນສະຖານທີ່ທີ່ບ່າວຕຽງຂໍເຊີນທຸກທ່ານເຂົ້າມາຮ່ວມໃນການທ່ຽວຊົມ ແລ້ວກະມາເບິ່ງຈິນຕະນາການສີໄມ້ລາຍມືຂອງຄົນລາວ ສຸດຍອດອີ່ຫຼີເນາະ. ດຽວເຮົາມາເບິ່ງໄມ້ທ່ອນນີ້ເນາະພີ່ນ້ອງ ທີ່ເພິ່ນມາແກະສະຫຼັກຕັ້ງແຕ່ພຸ້ນລະ ທ່ອນເທິງໆພຸ້ນລະ ເພິ່ນກະແກະສະຫຼັກ ຈະເປັນວັດ ມີວັດ ມີພະພຸດທະຮູບ ມີທຳມະຊາດ ຄວາມອຸດົມສົມບູນເນາະ ຂອງພູຜາປ່າໄມ້ ແລ້ວກະອາລິຍະທຳຕ່າງໆ. ນີ້ໜ້າຈະເປັນທົ່ງໄຫຫີນ ທີ່ເພິ່ນແກະສະຫຼັກມາ ເປັນວັດວາອາຮາມຕ່າງໆເນາະ ທີ່ເພິ່ນແກະສະຫຼັກມາໃຫ້ພວກເຮົາໄດ້ເບິ່ງໄດ້ຊົມ ເກັບລາຍລະອຽດທຸກຊອກທຸກມຸມອີ່ຫຼີເນາະ. ເຮົາມາເລາະເບິ່ງໂຊນທາງນີ້ ຈາກຕໍໄມ້ທີ່ຖ້າຢູ່ປ່ານີ້ກໍຄືຊິບໍ່ມີຄຸນຄ່າສ່ຳນີ້ເນາະ ພໍເອົາມາແກະສະຫຼັກລົງສີໄມ້ລາຍມື ຄຸນຄ່າຂອງງານສິລະປະຈະເພີ່ມມູນລະຄ່າຂອງເສດໄມ້ຕ່າງໆ ໃຫ້ມີມູນຄ່າ ແລ້ວກະເພີ່ມມູນລະຄ່າຂຶ້ນຫຼາຍແຮງເລີຍເນາະ ພີ່ນ້ອງ. ທຸກຮູບປັ້ນ ທຸກການແກະສະຫຼັກ ຖືວ່າລ້ວນແລ້ວແຕ່ອອກມາຈາກຈິນຕະນາການລ້ວນໆເລີຍ. ງາມແຮງ. ແຕ່ວ່າມາທ່ຽວໂຊນທາງນີ້ນີ້ ຫຼືວ່າມາທ່ຽວຫໍພິພິທະພັນການແກະສະຫຼັກໄມ້ຢູ່ຈຸດນີ້ນີ້ ຕ້ອງສະຫຼະເວລາ ຢາກວ່າຄືບ່າວຕຽງນີ້ເຄິ່ງມື້ເນາະ ແຕ່ຢາກໃຫ້ລະອຽດ ຢາກໃຫ້ແບບຊົມໃຫ້ລະອຽດກັບຈິນຕະນາການຂອງເພິ່ນ ຕ້ອງມີເວລາເປັນມື້ພຸ້ນລະພີ່ນ້ອງ ຕ້ອງມີເວລາເປັນມື້ພຸ້ນ. ຍັງມາຕໍ່ອີກໂຊນໜຶ່ງພີ່ນ້ອງ ໂຊນນີ້ກະຍິ່ງໃຫຍ່ອະລັງການບໍ່ແພ້ກັນເນາະ ກັບຈິນຕະນາການການແກະສະຫຼັກ. ໂຊນໜຶ່ງນີ້ເພິ່ນຊິເຮັດແບບ ເງົາມືດໜ້ອຍໜຶ່ງເນາະ. ມີທັງແກະສະຫຼັກພະພຸດທະຮູບ ຈິນຕະນາການ ສ່ວນໃຫຍ່ແລ້ວກະຈະເປັນພະພຸດທະຮູບ ເປັນວັດວາອາຮາມເນາະ ທຳມະຊາດ ຄວາມອຸດົມສົມບູນຂອງປະເທດວ່າຊີ້. ນີ້ກໍຄືໜ້າຈະເປັນພະ ດຽວເລາະເບິ່ງໄປຊີ້ເນາະ ໃຫ້ພີ່ໃຫ້ນ້ອງໄດ້ເບິ່ງ. ສຸດຍອດເລີຍ ການແກະສະຫຼັກຕ່າງໆ. ແຕ່ວ່າການແກະສະຫຼັກດັ່ງກ່າວນີ້ກໍຊິເປັນການແກະສະຫຼັກໄມ້ທັງເບິດເລີຍນະພີ່ນ້ອງ. ຜູ້ທີ່ມັກສິລະປະທາງດ້ານນີ້ກໍສາມາດ ໂອ້ ມາຖ່າຍຮູບ ແຕ່ງຕົວງາມໆ ມາຖ່າຍຮູບຄັກເລີຍ. ຍັງຫຼາຍເດ້ ໂຊນທາງນັ້ນອີກ ແຕ່ວ່າເພິ່ນກັນໄວ້ ໜ້າຈະເພິ່ນຍັງບໍ່ທັນໄດ້ເປີດໃຫ້ເຂົ້າຊົມ. ນີ້ດ້ານຫຼັງ. ຕອນນີ້ເພິ່ນຍັງບໍ່ທັນໄດ້ເປີດໃຫ້ເຂົ້າຊົມເນາະ. ຍັງຫຼາຍ ຍັງຫຼາຍໂຊນ. ນີ້ໜ້າຈະເປັນການແກະສະຫຼັກຫີນ ຫຼືວ່າວັດຖຸ ໜ້າຈະໂຊນທີ່ເກັບວັດຖຸບູຮານເນາະ. ພະພຸດທະຮູບທີ່ເກົ່າແກ່ ພະພຸດທະຮູບປາງມານວິໄສ. ໂຊນນີ້ຈະເປັນໂຊນວັດຖຸບູຮານເກົ່າແກ່ ເກັບມາລວມໄວ້ຢູ່ຈຸດນີ້ເລີຍ. ດຽວເຮົາພາເລາະເບິ່ງເລາະຊົມເນາະພີ່ນ້ອງເນາະ. ເປັນພະທີ່ເກົ່າແກ່ ເພິ່ນເອົາມາໂຊໄວ້ຢູ່ຈຸດນີ້ເນາະ ວັດອິນແປງ. ຖ້າຢາກເຫັນແບບຊັດເຈນ ກໍຕ້ອງໄດ້ມາເບິ່ງດ້ວຍຕົວເອງພີ່ນ້ອງ. ໂຊນນີ້ຈະເປັນໂຊນທີ່ວ່າເປັນພະພຸດທະຮູບທັງເບິດເລີຍ. ຜູ້ທີ່ຈະມາກາບຂໍພອນກໍຢູ່ຈຸດນີ້ເນາະ. ແຕ່ລະອົງກໍຊິມີປະຫວັດຕິດໄວ້ຢູ່ເນາະ. ຖ້າທ່ານໃດມາທ່ຽວມາຊົມກໍສາມາດອ່ານເບິ່ງໄດ້ເນາະ. ຕົວນີ້ພະພຸດທະຮູບປາງມານວິໄສ ວັດຖຸແມ່ນຫີນ ເພິ່ນເອົາຫີນເຮັດ ສັນຍານ ມັນເປັນສັນຍານ ມັນຍັງບໍ່ທັນໄດ້ອອກ ປະມານ 300 ຫາ 400 ປີກ່ອນ. ສັນຍານກຶກໆກະໆຢູ່ ມັນຢູ່ໃນ ແຕ່ມັນສັນຍານ ດຽວນີ້ເຮົາອອກມານອກຢູ່ ແຕ່ວ່າມັນຍັງຢູ່ໃນ. ຖືວ່າເປັນໂຊນວັດຖຸບູຮານເນາະ ໂຊນຫຼາຍພີ່ນ້ອງ ທັງໝໍ້ ທັງຄ້ອງອີ່ຫຍັງຕ່າງໆ ທີ່ເພິ່ນສ້າງໄວ້ໃນສະໄໝບູຮານເນາະ ເພິ່ນກໍອາດຈະເອົາໂຮມມາໄວ້ຢູ່ໂຊນທາງນີ້ເລີຍ.